ທ່ຽວວັດນ້ຳແທ່ນ. ງານແຮກກໍຕົກຂຶ້ນ ໂອ້ ງານເນາະ. ລົດຈັກມັນຊິບໍ່ລອດ. ທາງດິນແດງ. ທາງລັດໄປບໍ່ໄດ້. ເພື່ອນ ມີນ້ຳໂຂງແນ່ເລີຍເນາະ ໄປໄດ້. ແຕ່ຊ່ຳນີ້ມື້ແລງກໍແຫ້ງເດ້ ເພາະວ່າມັນ ໝູ່ບ້ານນີ້ເປັນບ້ານນ້ຳແທ່ນ ບ້ານຢູ່ພູ. ຫຼານແຮງ. ສີເຂົ້າລົງມາ. ທາງຮອດ ເນາະ ນ້ຳຝົນງາມຢູ່. ເລີ່ມຈະນ້ຳຖ້ວມ. ຢູ່ໂຄກະແລເນຍ. ຊົນເຜົ່າລາວ ລາວໃຕ້ ເປັນຊົນເຜົ່າ. ມີເງິນມີຄຳ ມີພໍ່ລູກເຕົ້າໄປປະເທດໄທ. ຂອບຄຸນຂອບໃຈປະເທດໄທເພິ່ນໃຫ້ຄົນລາວຊາວພຸດອອກໄປເປັນລູກຈ້າງ ເງິນມາຈຸນເຈືອຄອບຄົວ. ເຮືອນຫຼັງໃຫຍ່ ຊື້ໄຮ່ຊື້ນາ ເພິ່ນບໍ່ເປີດໃຫ້ ໂອ້ຍ ກໍແຍ່ພີ່ນ້ອງເອີຍ. ຖອດມາຊື້ອອກໄປແດ່. ມີລົດຂຶ້ນຄືຢ່າງແນ່ນອນ. ເປັນໄງວະ? ໄປໃສກັນເບິດນີ້? ແມ່ບໍ່ຢູ່ນະ? ແມ່ຢູ່ບໍ່? ແມ່ເຈົ້າຢູ່ບໍ່? ບໍ່. ແຕ່ລະເຈົ້າຂອງເຮືອນຢູ່ບໍ່? ຍ່າງມານີ້ນະເຈ້ ຍ່າງມານີ້ແນ່. ນຳແນ່ ລົມເບຍນຳແນ່. ມາເທື່ອແລກບໍ່ຢູ່ເນາະ ຂ້ອຍມາເທື່ອແລກ ມາເທື່ອແລກຈະບໍ່ຢູ່ນີ້ ແມ່ນບໍ່? ຈຳບໍ່ໄດ້ບໍ່? ຈຳໄດ້ຢູ່ບໍ່? ທີ່ແລ້ວ ອູອີ່ຫຍັງນະ ອູຈອຍບໍ່? ຈອຍຫຼອດບໍ່? ທີ່ລາວມາເອົາເງິນ ຢືມເງິນນຳເຈົ້າໃຫ້ຂ້ອຍເດ້. ຍັງຄ້າງຂ້ອຍນັດເດີ ອັນນີ້ ກໍເລີຍວ່າຈັ່ງຊີ້. ຂ້ອຍວ່າຫັ້ນ ຖ້າລາວບໍ່ມີ ກໍຊິໃຫ້ລາວມາຢືມເຈົ້າ ຂ້ອຍຊິໃຫ້ເປີເຊັນເຈົ້າ ມັນແລ້ວໄປເລີຍ ຂ້ອຍຂີ້ຄ້ານທ່ຽວມາ ຄ້າງດ້ານດຽວຢູ່ເນາະ. ຂ້ອຍກໍບໍ່ມີຄືກັນ ລູກກໍເອົາໄປຊື້ເຄື່ອງມາເຊົ້າ. ບໍ່ນະ ສ່ຳລ້ານໜຶ່ງຊິບໍ່ມີບໍ່? 5 ລ້ານ 6 ລ້ານມາເຊົ້າ. ສ່ຳລ້ານໜຶ່ງຊິບໍ່ມີບໍ່? ຫັ້ນນະ ໂອ້ຍ ຄືເຮົາ ໃຫ້ມັນແລ້ວເລີຍນະ ກໍແລ້ວຕິດເຈົ້າຜູ້ດຽວຫັ້ນນະ. ລູກເອົາໄປຊື້ເຄື່ອງມາເຊົ້າ ຄົນຊື້ນະ ເອົາໄປຂາຍເຄື່ອງໄວ້ອີກກ່ອນ. ໄດ້ ແຕ່ວ່າຂ້ອຍກໍຊິໄປບອກລາວຈັ່ງຊັ້ນ ຊິໄປລົມກັບລາວ. ເອີ ເດີ. 7-8 ໄດ້ ໄດ້ ໄດ້. ກໍໃຫ້ລາວຕິດ ເພາະວ່າເທື່ອແລ້ວກໍວ່າຊິເບິດ ເຫັນເພິ່ນຈົກໄປຈົກມາ ເຂົາວ່າ ເຂົາບໍ່ຢາກອັນນັ້ນນະ ມັນກໍເສຍເວລາເຮົາເນາະ ເດີ ແຕ່ເຮົາຄ່ອຍວ່າອັນນັ້ນ ຄ່ອຍມາເວົ້າກັນ ແນ່ ເຂົາກໍວ່າ ເຂົາເວົ້າເພິ່ນຢູ່ແລ້ວ ໂອ້ຍ ຖ້າເປັນຜູ້ອື່ນເຂົາກໍຄິດດອກຄິດເບ້ຍແລ້ວ ຂ້ອຍບໍ່ໄດ້ນັ້ນດອກ ມັນເລີຍມາຈັກເດືອນ ແນ່ ມັນຈັກເດືອນມານີ້ ຕັ້ງແຕ່ ແນ່ ເພາະວ່າ ໂອ້ຍ ຖ້າເປັນຜູ້ອື່ນບໍ່ໄດ້ ແນ່ ມັນກໍຈົ່ມອີຫຼາຄັກຂ້ອຍຢູ່ ມັນວ່າຊິໃຫ້ຂ້ອຍໄດ້ເອົາເບີໂທນຳອູຂຽວແຫຼະ ມາຈົ່ມຢູ່ ຄືຈົ່ມຫາເຈົ້າ ມັນວ່າເຮົາຊິໃຫ້ລາວ ໃຫ້ອູຂຽວບອກໃຫ້ລາວມາ ມັນວ່າ ກໍຄືແລກກໍເທົ່າໃດ ມັນປະມານ 7-8 ແສນພຸ້ນ ກໍບໍ່ໄດ້ເອົາເພິ່ນກໍປະເລີຍ ເອີ ມັນກໍເວົ້າສູ່ຂ້ອຍຟັງ ກໍຂໍນຳລາວອີກ ຍັງລ້ານໜຶ່ງ ມັນກໍວ່າ ແຕ່ວ່າມັນບອກວ່າສາມໂລດຽວ ນີ້ແຫຼະ ໂອ້ຍ ມື້ເຊົ້ານີ້ ບໍ່ ແມ່ກໍເຈັບກັນຄໍ ເອົາຢານວດມາໃຫ້ ຢູ່ຜູ້ດຽວບໍ່ມີຄວາມສຸກ ກໍດຽວຫຼານໃຫ້ຕາຍ ລູກກໍ ໂອ້ຍ ເຂົາກໍ ກໍອັນນັ້ນຊະ ອູ ເອົາຊ່ຳອັນນັ້ນເດີ 9 ແສນກໍໄດ້ເດີ 9 ແສນໜຶ່ງກໍປະເດີ ເຈົ້າຝາກນຳອູຂຽວກໍໄດ້ເດີ ໄດ້ແຕ່ນຳບັກຂຽວມັນບອກ ໄດ້ນຳຂຽວ ດຽວວ່າເຈົ້າຈະເອົາເບີໂທຂ້ອຍໄວ້ບໍ່ ຫຼືວ່າຈັ່ງໃດ ເອົາໄວ້ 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 ບັດຝາກເງິນໃຫ້ເຈົ້າ ເບີໂທຖາມເຈົ້າ ແມ່ນລະ ເງິນກໍປູດຫານປູດເຫຼັງນຳເບິ່ງ ຂ້ອຍກໍບໍ່ມັກຍາກ ກໍເຫັນໃຈກັນຢູ່ດອກ ເຈ້ຍບໍ່ໄດ້ ຈົດໃສ່ກ່ອນ ໂອ້ຍ ໃຫ້ມັນແຫຼວມັນທົ່ວມັນ ຈະໄດ້ຂອງກັນເລີຍ ເຈ້ຍ ຈົດໄປກ່ອນ. 98 77 ຍາມມັນເບິດ ຈະປານ ຈະບໍ່ແຕກ ປາເຮັດນະຍົວະ ໂອ້ຍ ກໍເຮົາປາທັງສາມໃຫ້ຢູ່ກ່ອນ ນະ ເບີໂທເຈ້ ຂອບໃຈ ຂອບໃຈ ດຽວໄປຫາບ້ານເໜືອກ່ອນ ເຮັດນາຢູ່ບໍ່ ຢູ່ກັບລູກຊາຍ ໂອ້ ບໍ່ໄດ້ເຮັດ ໃຫ້ເຂົາເຮັດ ເຮັດບໍ່ລຳບາກ ໃຫ້ເຂົາເຮັດ ໂອ້ ຂອບໃຈ ຂອບໃຈ. ໂອ້ ຢູ່ຄົບເຮີ້ຍ ໂອ້ ສະບາຍດີ ໂອ້ໂຫ ທຳມະດາເດ້ນີ້ ນີ້ໆ ເອົາ ບັກມ່ວງມີ ເຂົາຕ້ອນກິນເບິດ ຂ້າງເຮືອນກໍຢ່າ ເອົາ ວິດີໂອຢູ່ໃສນະ ໂອ້ຍ ຈະຖ່າຍມາອັນ ຄືຍັງຢູ່ ອັນນີ້ ລູກຫຼານໄປຢູ່ ເອົາ ຂອບໃຈ ຂອບໃຈ ຢູ່ບໍ່ໄດ້ ຢູ່ບໍ່ ເມືອໃຫ້ ກໍໃຫ້ຜົວລາວໄດ້ຢູ່. ເງິນຊິບໍ່ເກັບໄວ້ໃຫ້ມັນເນາະ. ຍາຍອີ່ຫຍັງ? ຍາຍປອງ. ຮະ? ຍາຍປອງຢູ່ໃສ? ນີ້ຍາຍປອງ. ບໍ່ ຍາຍປອງບໍ່ຈ່າຍກ່ອນ. ດຽວຍາຍຕັນ ດຽວຍາຍຕັນ. ຍາຍຕັນ ຍາຍຕັນຍັງດີນະ ລາວບໍ່ມາບໍ່? ຍາຍຕັນໄປນາ. ເອີ ຢູ່ນາ ລາວກໍມາພີ້. ໂອ້ ເພດ ມີບໍ່ໄດ້ເບີໂທລາວ? ບໍ່ມີ. ເຮັດຈັ່ງໃດວະ? ໃຫ້ເດັກນ້ອຍໄປນຳບໍ່? ລາວມີໂທລະສັບ. ເອີ ເອີ ຈ້າງມັນບັດສັກໃບໃຫ້ມັນໄປນຳ. ມັນແລ້ວນະ ຂໍໃຫ້ມັນແລ້ວ ມານີ້ກໍ ບໍ່ ຈະໄປຫາເຂົາເອົາແລ້ວກັນຕິ. ເວົ້ານີ້ກໍ ເວົ້ານີ້ກໍຢູ່ບ່ອນນີ້ ຢູ່ເຮົາເນາະ. ໄປໃສກ່ອນ? ເໝາະນະ. ຮະ? ເອົາຕົວຂອງຂ້ອຍໃສ່ເບິດ. ເອີນະ. ເອົ້າ ວ່າຄ່າງົວເຂົາຈ່າຍເບິດແລ້ວບໍ່? ມັນກໍຂາຍງົວຕອນນັ້ນເດ້ ຕອນເຂົາມາກໍໄດ້ ຂ້ອຍເກັບຍັງບໍ່ທັນຄົບ. ເບິດກໍ ບັດນີ້ກໍຕ້ອງ ຂ້ອຍຫັ້ນໃຫ້ກ່ອນໝູ່ກ່ອນກອງ ກໍຊິວ່າໃຫ້ ບໍ່ ວັນນັ້ນ ວັນນັ້ນຫັ້ນ ເຈົ້າບອກໃຫ້ເພິ່ນໄປເອົາ ເພິ່ນກໍວ່າດຽວຊິພ້ອມກັນ ເພິ່ນວ່າ. ໂອ້ຍ ບໍ່ໄດ້ເດ້ ຕ້ອງເຈາະເດ້ ເພາະວ່າຕົວເອງມັນເສຍເວລາເດ້ ຕົວເອງເສຍເວລາຊີວິດບໍ່ໄດ້. ມັນກໍເລີຍມາເທົ່າໃດນີ້ ມັນກໍປະມານເດືອນ ມັນກາຍມາ 3-4 ເດືອນ ບໍ່ຄິດດອກ ຖ້າເກີດວ່າເງິນດອກກໍຕາຍ. ຂອງລາວເອງຫັ້ນກໍມີບໍ່ ລາວກໍເອົາ ຂອງເພິ່ນຫັ້ນຈ່າຍແລ້ວ ຂອງເພິ່ນຫັ້ນ ຂໍໄວ້ໃຫ້ເພິ່ນເກັບໃຫ້ ຂໍບໍ່ໄດ້ເອົາດອກ ເພິ່ນໃຫ້ເພິ່ນຟຣີວ່າຊັ້ນຊະ ໃຫ້ເກັບໂຕນີ້ໃຫ້ ເພາະເອົາໂຕນີ້ໄປໃຊ້ກ່ອນ ເພາະວ່າ ໂອ້ ຕາຍແລ້ວ ໄປເສຍເພິ່ນເອງເດ້. ເຫັນໃຈຂ້ອຍແດ່ເນາະ. ບໍ່ແມ່ນ ບໍ່ຕີດອກ. ກໍຂ້ອຍຊິໃຫ້ນຳເພິ່ນບໍ່? ເພິ່ນກໍເອົາຂ້ອຍໄປນຳເນາະ. ເລີກຝາກໃຫ້ນຳເພິ່ນ. ເອົາເພິ່ນວ່າເອົາໃຫ້ນຳເຮົາເລີຍ ກໍເລີຍໃຫ້ ກໍຊັ້ນກໍໄປຫາເຈົ້າພຸ້ນແຫຼະ. ເພິ່ນພາໄປເອົາເດ້. ພາໄປກໍຢ່າເດ້ ເຊື່ອແດ່ເນາະ. ບັດລາວມາເວົ້າ ລາວວ່າຫຼິ້ນແຕ່ຄົງຈະກັນເນາະ. ຄືດອດໃຫ້ບໍ່ໄດ້ບໍ່? ບໍ່ຢ້ານ ທາງນີ້ເພິ່ນເຄຍໃຫ້ເດ້ ຮ້ານຄ້າ ລາວກໍຝາກເງິນໄວ້ນີ້ ລາວກໍໃຊ້ທາງນີ້ເຄຍໃຫ້ ຜູ້ຮ້ານຄ້າແລ້ວກໍເວົ້າງ່າຍ. ກໍໃຄແນ່ ມັນບອກວ່າຊັ້ນ ຕົກລົງກັນໄດ້. ມັນມີຄົນ ມັນຊິຂ້າເພິ່ນໄດ້ງານ ບອກໃຫ້. ໂອ້ ທ່ານນ້ອຍ ເຈົ້າຢູ່ນຳໃຜ? ອໍ ມັນເປັນໃນກາງວານເດ້ ໝູ່ ເອີ ມັນໃຫຍ່ ປາໄດ້ແມ່ເນາະ. ບໍ່ວ່າງກໍໄປແກ້ວາຢູ່ວັດຈົມເພັດຢູ່ ກໍປໍກໍຫຼິ້ນຢູ່ເຮືອນ ຫຼິ້ນນຳກອງບ້ານແຖວ ແນ່ໆ ເດ້ ບໍ່ຄ່ອຍສໍ້ເທົ່າໃດ. ປີນີ້ຝົນໜ້ອຍ ໜ້າໂນ້ນນີ້ລຳບາກເນາະ. ນີ້ ໃຜຊິໄປນຳ? ຮະ ໃຫ້ໃຜໄປນຳນະ? ຈ້າງບັດໃບໜຶ່ງໄໝ? ຊ້າງ ຊ້າງ ເດ້ ຊ້າງ. ຊ້າງ ຊ້າງ ມຶງຊິໄປບໍ່? ມຶງຊິຈ້າງບັດໃບໜຶ່ງ ມາ ເອີ ໄປຕານຢູ່ໜ້ານີ້. ເອີ ໃຫ້ລາວມາ ວ່າມີແຂກມາຫາ ໃຫ້ລາວມາອີ່ຫຼີອີ່ຫຼໍເລີຍ. ໄປບໍ່? ບໍ່ໄປ. ເອີ ແລ້ວແຕ່ລາວ ໄປ ເຈົ້າ ເອົາເລີຍ ເອົາເລີຍ ເອີ ນັ້ນບໍ່ ເຈົ້າຂັບລົດເປັນກໍຂັບລົດໄປໂລດແຫຼະນີ້. ບໍ່ ມັນບໍ່ໄກນະ ແຄ່ໄປ. ເອົາເລີຍ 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 ເຈົ້າຂຶ້ນໄປພຸ້ນກ່ອນ ແລ້ວລົງມາຈະຈັ່ງມາເວົ້າ. ເອົາເດ້ ລາວນອນຢູ່ເຮືອນບໍ່ພໍ່? ບໍ່ມີ ບໍ່ ບໍ່ມີ. ຜູ້ເທື່ອກໍມີ ໄປ. ເຮືອນຫຼັງໃດທີ່ມາຢູ່ ຫຼັງນັ້ນບໍ່? ທີ່ຢູ່ຕອນນ້ຳຖ້ວມ ຫຼັງພຸ້ນບໍ່? ຫຼັງໃດ? ຫຼັງນີ້ນີ້ແຫຼະ ຫຼັງນີ້ເນາະ. ເມຍຈະມາຢູ່ກັບລູກເຈົ້າຫາ. ເອີ ເອີ ກໍຫຼັງດຽວນີ້ແຫຼະ ຫຼັງເຮືອນອີ່ແມ່ນີ້. ໃສເຮືອນເຈົ້າ? ພີ້ ເຮືອນເຂົາຢູ່. ອັນນີ້ແມ່ນຕົວນີ້ ລາວກໍແມ່ໄປຢູ່ເຮືອນຄົນດຽວນີ້. ຫຶ? ລາວຂຶ້ນໄປຢູ່ໄຮ່ ທາງຂຶ້ນຫັ້ນເດ້. ໂອ້ ໄຮ່ມະຂ້ອຍນີ້ ພໍດີລຸງເທີຍເຮັດນະ. ເອີ ໂອ້ ຫັ້ນແຫຼະ ອີ່ແມ່ລາວຢູ່ນະຫັ້ນ. ລຸງເທີຍບຸກເບີດໃຫ້ເລີຍເນາະ. ເອີ ລາວຂຶ້ນໄປຢູ່ປາກຊ່ອງເລີຍຕອນນີ້. ແລ້ວໄປຄ້າຂາຍເດ້ເນາະ. ໂອ້ຍ ເຈົ້າອອກລົດໃໝ່ເດ້. ເອົາລົດໃໝ່ເດ້ບໍ່? ໂອ້ຍ ແລ້ວຫາກມີນີ້ລະ ລາຄາຂາຍດີ ລາຄາລົດກໍ 300-400 ພຸ້ນແຫຼະ ລາວກໍດາວຄືກັນ ດຽວຖອກ 100 ໜຶ່ງກ່ອນ. ໂອ້ຍ ລົດຫຍັງ? ອີຫຍັງ JVC ບໍ່? ລາຄາມັນ 300-400 ແລ້ວອ້າຍນ້ອງເຈົ້າມັກຢາກໄດ້ຢາກດີ. ກໍຢາກໄປຄືກັນຫັ້ນແຫຼະ. ໂອ້ຍ ແຕ່ວ່ານ້ອງຂ້ອຍກໍຢູ່ເຊເບິດ ໄປບໍ່ໄດ້. ຄ້າຂາຍຄືກັນ. ບໍ່ ຄືຄ້າຂາຍຢູ່ໄທນີ້. ໄປຄືກັນແຫຼະ. ເຈົ້າເຮັດໃຜຊິເອົາລູກເອົາເມຍ? ເອີ ກໍເຄຍນີ້ແຫຼະ ມານ້ອງມາແນງໃຫ້ມັນແລ້ວນີ້. ເອີ ເບິດແລ້ວກໍນັ້ນ ກໍຊິໄປຫາສ້າງຄອບຄົວ. ເອົາ ກໍບໍ່ໄດ້ຢູ່ແລ້ວ ກໍໄປພຸ້ນແຫຼະ ໄປຫາຄ້າຂາຍພຸ້ນແຫຼະ. ເອົາແລ້ວກໍໄປເດ້ນີ້. ເຂົາເຈົ້າຄ້າຂາຍເບິດສູ່ຜູ້ສູ່ຄົນ ໄດ້ບໍ່ ພໍ່ຊ່ວຍລາວຢູ່ບໍ່ໄດ້ ກິນບໍ່ເປັນ ລາວຄືຄ້າ. ລູກກໍເອົາໄປນຳບໍ່? ໂອ້ຍ ເອົາໄປເດ້ ບໍ່ຍາກດອກ ຫາໂຮງຮຽນກໍໄປ ໂຮງຮຽນໃນເມືອງນີ້ງ່າຍ ງ່າຍຢ່າງຫຍັງ 10 ປີເດ້. ເດີນໄປຕາມ ແຕ່ລົງມາແຕ່ຈັ່ງ ໄປ ໃຫ້ລາວມາອີ່ຫຼີເດ້. ເອີ ໄປ ໄປກັນ ໄປຊ່ວຍເຫຼືອກັນ. ມາ ຫາຈາກໃສເນາະ? ຂຶ້ນໄປພຸ້ນເນາະ. ນຳ ນຳ. ເອີ ແລ່ນລົດຂຶ້ນພູ. ແນ່ ຈ້າເອ ເປັນຈັ່ງໃດລະ? ນັ້ນຍະ ເອົາມືໂລດໄດ໋ບັດນີ້ ບໍ່ໄດ້ວ່ານັ້ນເດ້ ເອົາມືເອົາຂຶ້ນດອກນະລູກເອີຍ. ໂອ້ ບໍ່ໄດ້ ຂ້ອຍບໍ່ໄດ້ ເພາະວ່າມັນຕ້ອງການເດ້ ກະຫາມາຢືມໃຫ້ຂ້ອຍກ່ອນ ເພາະວ່າຂ້ອຍຊິອັນນັ້ນເດ້ ຂ້ອຍຊິໜີໄປບ່ອນອື່ນ ໄປໄກເດ້ ຊິໄປຢູ່ ໄປປາກຊ່ອງພຸ້ນ. ອີ່ຫຼີ ເພາະວ່າຖ້າຂ້ອຍ ຖ້າເກີດວ່າບໍ່ນັ້ນ ເຂົາບໍ່ນັ້ນດອກ. ລາວບໍ່ຍາກດອກ ລາວວ່າ ລາວມາແລ້ວ ລາວວ່າບໍ່ຍາກ ບໍ່ເກີນສອງມື້ ສາມມື້. ລາວວ່າບໍ່ ເອົາໄປແຕ່ໃສ? ກໍມີວິທີ ແຫຼະ ຂ້ອຍຊິເອົານຳລາວຫັ້ນແຫຼະ ເອົາດອກນຳເຂົານີ້ເດີ. ຄັນຜູ້ຂ້ອຍລະ ຂ້ອຍຊິເອົາໄປໃຫ້ເດີ. ບໍ່ ນັດກໍໄດ້ ຂ້ອຍມາເອົາ ບໍ່ຍາກດອກ. ນັດກໍໄດ້ ຢ້ານມັນບໍ່ໄດ້ງ່າຍຕິ ຄັນວ່າຂ້ອຍໄດ້ ຂ້ອຍກໍເອົາໄປໃຫ້ໂລດ. ກໍຢ່າງໜ້ອຍກໍປະມານ ເພາະວ່າຂ້ອຍຢູ່ແຄ່ປະມານອາທິດດຽວເອງໄດ໋ ບໍ່ໄດ້ເຫິງໄດ໋. ໄດ້ຢູ່ ໄດ້ຢູ່ ຄັນວ່າສ່ຳນັ້ນໄດ້ຢູ່. ຂ້ອຍຢູ່ກັບ ຊິວ່າກັບປະຕັນກ່ອນ ຊິໄປຢູ່ ເດີ ເພື່ອນຝາກມາຢາກະເງິນ 3000 ກໍພໍດີອູ່ທອງຕາຍ ກໍໄປຫາກໍພໍດີເບິດເດ້. ເປັນຈັ່ງໃດຈຶ່ງຊ່ອຍເພິ່ນກໍພັນ ເພາະເພິ່ນວ່າໃຫ້ຊ່ອຍລາວພັນໜຶ່ງ ກໍເລີຍຊ່ອຍ. ລາວວ່າບໍ່ເກີນສອງສາມມື້ ລາວວ່າໄດ້ແນ່ນອນ. ລາວຊິໂທນຳຫວຽດເດ້. ລາວຊິໂທນຳຫວຽດເດ້. ບໍ່? ຂ້ອຍຊິເອົາກັບລາວຫັ້ນລູກ. ມັນມາແຕ່ລາວ ຂ້ອຍຊິເອົາໄປໃຫ້ໂລດ. ຂ້ອຍຊິຍ່າງໄປໃຫ້ເອງ ເພາະຂ້ອຍຊິໄປໂອ້ຢູ່ ໄປຈອບບໍ່ແກ້ວຢູ່. ບໍ່? ເດີ. ໂອ້ຍ ຢ້ານແດ່ບໍ່? ຢ້ານເຂົາປຸ້ນບໍ່? ໂອ້ ນີ້ ດັບແລກ ເຂົາມາໃກ້ ຢ່າໃຫ້ເຂົາຈັບແຂນເດີ ຍັງພຸ້ນພີ້ໃດ໋ ຢ່າໃຫ້ເຂົາຈັບແຂນ ຖືກໂຕເຈົ້າຫັ້ນ ນອນຕະພູບເດີ. ວ້າຍ ເຮົາບໍ່ໃຫ້ເຂົາແຕະໂຕ ບໍ່ເປັນຫຍັງ. ໂອ້ຍ ຕັບໄຕເຄື່ອງໃນມັນຂາຍໄດ້ເບິດຕົວະ ຊຸມື້ນີ້. ວ້າຍ ເກີນສອງສາມມື້ແລ້ວວະ. ມາຄລິບນີ້ກົດໄລກົດແຊເດີພີ່ນ້ອງປ້ອງປາຍ ໃນແຟນເພຈຄຳບູທອງອິນ ໃນຢູທູບຄຳບູບັນນາ ຄຳວ່າສະບາຍດີ.